ການສົ່ງອອກສິນຄ້າໃນໄຕມາດທີ 1 ປີ 2025 ຂອງຫວຽດນາມສົ່ງອອກມາລາວເພີ່ມຂຶ້ນ 138.6%, ໃນຂະນະທີ່ລາວສົ່ງອອກມາຫວຽດນາມເພີ່ມຂຶ້ນ 91.1%. ໜັງສືພິມຫວຽດນາມລາຍງານວ່າ ໃນໄຕມາດທຳອິດຂອງປີ 2025 ການຄ້າລະຫວ່າງຫວຽດນາມ ແລະ ລາວ ໄດ້ບັນລຸເຖິງ 980.1 ລ້ານໂດລາສະຫະລັດ, ເພີ່ມຂຶ້ນ 105.5% ເມື່ອທຽບກັບໄລຍະດຽວກັນຂອງປີ 2024. ການສົ່ງອອກຈາກຫວຽດນາມມີມູນຄ່າ 346.4 ລ້ານໂດລາສະຫະລັດ, ເພີ່ມຂຶ້ນສູງເຖິງ 138.6%. ໃນຂະນະດຽວກັນ, ການນຳເຂົ້າຈາກລາວເພີ່ມຂຶ້ນ 91.1% ເປັນ 633.6 ລ້ານໂດລາສະຫະລັດ. ຫວຽດນາມ ແລະ ລາວ ມີຊາຍແດນຮ່ວມກັນຍາວ 2,300 ກິໂລແມັດ, ເຊິ່ງພາດຜ່ານ 10 ແຂວງໃນແຕ່ລະປະເທດ. ຊາຍແດນນີ້ຕັ້ງຢູ່ຈຸດຍຸດທະສາດຕາມລະຫວ່າງເຂດເສດຖະກິດຕາເວັນອອກຕາເວັນຕົກ, ສະໜອງທ່າແຮງສຳລັບການພັດທະນາຢ່າງຫຼວງຫຼາຍ. ຕາມຊາຍແດນຮ່ວມກັນ, ສອງປະເທດໄດ້ສ້າງຕັ້ງເຄືອຂ່າຍດ່ານຊາຍແດນ, ລວມມີເກົ້າດ່ານຊາຍແດນສາກົນ, ຫົກດ່ານຫຼັກ, 18 ຈຸດກວດກາສຳຮອງ ແລະ 27 ຈຸດຜ່ານດ່ານທີ່ກຳນົດໄວ້. ໃນປີ 2015 ສອງປະເທດໄດ້ລົງນາມໃນສັນຍາການຄ້າຊາຍແດນຫວຽດນາມ-ລາວ, ເຊິ່ງມີຜົນບັງຄັບໃຊ້ເບື້ອງຕົ້ນຈົນເຖິງປີ 2018 ແລະ ໄດ້ຂະຫຍາຍເວລາຈົນເຖິງທ້າຍປີ 2024. ສັນຍາການຄ້າທຣີພາກີຫວຽດນາມ-ລາວສະບັບໃໝ່ ໄດ້ຖືກລົງນາມໃນວັນທີ 8 ເມສາ 2024 ແລະ ມີຜົນບັງຄັບໃຊ້ໃນວັນທີ 24 ກຸມພາ 2025. ນອກຈາກນີ້, ໃນວັນທີ 9 ມັງກອນ 2025 ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ແລະ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ຂອງລາວ ໄດ້ລົງນາມສັນຍາໃໝ່ກ່ຽວກັບການຄ້າຖ່ານຫີນ ແລະ ໄຟຟ້າ. ສັນຍານີ້ມີຜົນບັງຄັບໃຊ້ທັນທີພາຍຫຼັງການລົງນາມ. ໃນດ້ານການລົງທຶນ, ທຸລະກິດຂອງຫວຽດນາມໄດ້ດຳເນີນໂຄງການ 267 ໂຄງການໃນລາວ, ມີທຶນຈົດທະບຽນທັງໝົດ 5.7 ຕື້ໂດລາສະຫະລັດ, ໃນນັ້ນໄດ້ເບີກຈ່າຍປະມານ 2.8 ຕື້ໂດລາສະຫະລັດ. ຫຼາຍກິດຈະການເຫຼົ່ານີ້ກຳລັງດຳເນີນງານໄດ້ດີ ແລະ ໄດ້ປະກອບສ່ວນຢ່າງຫຼວງຫຼາຍຕໍ່ການພັດທະນາເສດຖະກິດສັງຄົມຂອງລາວ.